ກູ້ໄພລາວແຈ້ງຈັບກູ້ໄພໄທທຸກຄົນ. ໂອ້ໂຫ ເປັນເລື່ອງແລ້ວ ຕອນນີ້ກໍຄືກຳລັງເປັນກະແສໃນປະເທດລາວຕອນນີ້ພີ່ນ້ອງ ກໍຄືມີກູ້ໄພລາວບາງຄົນນະພີ່ນ້ອງ ຕິດເກມ ເຄມຜົນງານ ແປະເລກບັນຊີເພື່ອຮັບບໍລິຈາກນະພີ່ນ້ອງ. ໂອ້ ມີແບບນີ້ດ້ວຍທຸກຄົນ ແລະ ແຈ້ງຈັບ ທີ່ສຳຄັນຄືແຈ້ງຈັບຄົນດັງເນາະພີ່ນ້ອງ ອາຈານລິງອີ່ຫຍັງສັກຢ່າງນີ້ແຫຼະເນາະພີ່ນ້ອງເນາະ ກໍຄືແບບວ່າ ເຮີ້ຍ ຈົນເປັນກະແສໂດ່ງດັງໃນຕອນນີ້ ກໍຄືຄົນລາວແຊກັນສະໜັ່ນເລີຍພີ່ນ້ອງ ແລະ ກໍຄືຜູ້ທີ່ອັນນັ້ນນະພີ່ນ້ອງ ຜູ້ທີ່ເຄມຜົນງານ ຫຼືວ່າກູ້ໄພລາວຄົນນັ້ນເນາະພີ່ນ້ອງ ກໍຄືມີ ໂອ້ໂຫ ຕອນນີ້ກໍຄືຄົນລາວເຂົາແຊກັນເຕັມອັນນັ້ນເລີຍພີ່ນ້ອງເນາະ ແອັບສີຟ້າເນາະພີ່ນ້ອງ. ປາໂທ້ ຕອນແລກຂ້ອຍກໍສົງໄສຢູ່ວ່າ ເປັນຫຍັງຈຶ່ງວ່າ ຄືພີ່ປອນລາວໂພສແປກໆເນາະພີ່ນ້ອງເນາະ ລາວໂພສແປກໆ ແຕ່ຢູ່ໆລາວກໍບໍ່ເຫັນເລີຍ ໂພສນັ້ນໜ້າຈະລົບເນາະພີ່ນ້ອງ ກໍຄືຂ້ອຍກໍໄປແຄປໄວ້ທັນເນາະ ໄປເບິ່ງໄດ້ໃນຄລິບຂ້ອຍກ່ອນໜ້ານີ້ເນາະພີ່ນ້ອງເນາະ. ກໍຄືແບບວ່າຂ້ອຍກໍສົງໄສ ເອ ເປັນຫຍັງກູ້ໄພໄທຈຶ່ງວ່າໂພສແປກໆ ແລະ ຈະຖອນໂຕກະທັນຫັນແທ້ ຂ້ອຍກໍສົງໄສໃນຕອນນັ້ນ ກໍຄືບໍ່ໄດ້ຄິດຫຍັງຫຼາຍ ເນື່ອງຈາກວ່າມັນກໍອາດຈະອັນຕະລາຍຈິງໆເນາະ ຂ້ອຍກໍຄິດແບບນັ້ນເນາະພີ່ນ້ອງ ແຕ່ມາເບິ່ງສັງເກດແລ້ວ ໂອ້ ມັນມີເລື່ອງລາວເນາະ ກໍລ່າສຸດກູ້ໄພທາງຝັ່ງໄທກໍເລີ່ມແຊອອກມາແລ້ວເລື້ອຍໆເນາະພີ່ນ້ອງ ເນື່ອງຈາກວ່າເຂົາກັບແລ້ວ ເຂົາກໍແຊເນາະພີ່ນ້ອງ. ໂດຍລວມແລ້ວເຈົ້າໜ້າທີ່ລາວ ຫຼືວ່າໜ່ວຍງານລັດຂອງລາວນີ້ ບໍລິການເຂົາດີ ຫຼືວ່າອຳນວຍຄວາມສະດວກໃຫ້ເຂົາດີ ແຕ່ມັນມີກູ້ໄພລາວບາງຄົນນະພີ່ນ້ອງ ທີ່ເຮັດພຶດຕິກຳບໍ່ດີນະພີ່ນ້ອງ ເຫັນບອກວ່າເຂົາລັອກຄໍພ້ອມນະພີ່ນ້ອງເນາະ ກູ້ໄພໄທລັອກຄໍກູ້ໄພລາວຄົນນັ້ນທີ່ເວົ້າບໍ່ເຂົ້າຫູເຂົາເນາະ ຫຼິ້ນເກມໃນໜ້າຖ້ຳນະພີ່ນ້ອງເນາະ. ຄົນທີ່ບໍ່ໄດ້ເຮັດຫຍັງ ແຕ່ວ່າເອົາຜົນງານນະພີ່ນ້ອງ ຫຼືວ່າໄດ້ຜົນງານນະພີ່ນ້ອງ ກໍຄືແອບອ້າງ ອີ່ຫຍັງເອີ້ນວ່າແອບອ້າງ ຮູ້ວ່າຄົນນັ້ນຄົນນີ້ ຮູ້ເຈົ້າໜ້າທີ່ແບບນັ້ນແບບນີ້ ຮູ້ຜູ້ຫຼັກຜູ້ໃຫຍ່ ຜູ້ມີອຳນາດ ຫຍັງປະມານນີ້ພີ່ນ້ອງເນາະ ມັນແອບອ້າງໄປຂູ່ກູ້ໄພທາງຝັ່ງໄທເນາະພີ່ນ້ອງເນາະ ກໍຄືແບບວ່າເຄລມເຄຣດິດອີ່ຫຍັງຕ່າງໆນີ້ແຫຼະພີ່ນ້ອງ ຫ້າມຖົງຫ້າມຖ່າຍອີ່ຫຍັງແບບນີ້ຫັ້ນນະ ເຮັດໃຫ້ມັນມີຂໍ້ຈຳກັດຫຼາຍ ເຮັດໃຫ້ກູ້ໄພທາງຝັ່ງໄທນີ້ເພິ່ນອຶດອັດໃຈເນາະພີ່ນ້ອງເນາະ. ທັງໆທີ່ເພິ່ນໄປຊ່ວຍດ້ວຍຈິດໃຈ ແລະ ບໍ່ໄດ້ອີ່ຫຍັງເນາະ ບັດນີ້ເຂົາເຈົ້າເຈີບັນຫາເນາະພີ່ນ້ອງເນາະ ເຂົາເຈົ້າກໍເລີຍຖອນຕົວກ່ອນ ເຂົາເຈົ້າຊິຖອນຕົວ ເຂົາກໍ ດຽວຂ້ອຍຈະພາໄປເບິ່ງເນາະພີ່ນ້ອງ ທີ່ຂໍ້ຄວາມທີ່ເປັນກະແສດຣາມາ ຫຼືວ່າກະແສເຂົາແຊກັນໃນສື່ໂຊຊຽວເນາະພີ່ນ້ອງ ຂ້ອຍກໍໄດ້ໄປແຄປມາເນາະພີ່ນ້ອງ ວ່າຊິໄປໃຫ້ພີ່ນ້ອງໄດ້ເບິ່ງເນາະ ກໍຄືຕອນນັ້ນຂ້ອຍກໍຄິດຢູ່ວ່າ ເອ ມັນຕ້ອງມີເລື່ອງອີ່ຫຍັງສັກຢ່າງແນ່ໆ ຂ້ອຍເບິ່ງແບບວ່າ ເບິ່ງໃນການໂພສຂອງກູ້ໄພທາງຝັ່ງໄທນີ້ ໂພສແບບແປກໆເນາະ ຂ້ອຍກໍເປັນຄົນທີ່ຂີ້ສົງໄສເນາະພີ່ນ້ອງ ແບບຕັ້ງຄຳຖາມເນາະພີ່ນ້ອງ ກໍຄືໄປເບິ່ງໄດ້ໃນຄລິບກ່ອນໜ້ານີ້ຂອງຂ້ອຍເນາະພີ່ນ້ອງເນາະ ກ່ອນເຂົາຊິຖອນໂຕ ຫຼືວ່າກ່ອນໜ່ວຍກູ້ໄພທາງຝັ່ງໄທເພິ່ນຈະຖອນຕົວ ກໍມີເລື່ອງເລັກໆນ້ອຍໆເນາະພີ່ນ້ອງເນາະ ກໍເພິ່ນກໍໄດ້ກັບເນາະພີ່ນ້ອງ ແລະ ເພິ່ນໄດ້ກັບມາຢູ່ວຽງຈັນ ກັບມາຢູ່ວຽງຈັນກໍຍັງໄດ້ໄປຊ່ວຍອີກເນາະພີ່ນ້ອງ ໄປຊ່ວຍຄົນລາວ 9 ຂວບທີ່ຈົມນ້ຳອີກເນາະ ໂອ້ໂຫເນາະ ກໍຄືກັບມາຈາກພາລະກິດຢູ່ໄຊສົມບູນ ແລ້ວກໍມາວຽງຈັນ ມາວຽງຈັນມີເດັກນ້ອຍຈົມນ້ຳອີກ ເຂົາເຈົ້າກໍລົງໄປຊ່ວຍອີກ ໂອ້ໂຫເນາະພີ່ນ້ອງເນາະ ກາບນ້ຳໃຈອີ່ຫຼີເນາະພີ່ນ້ອງ ດຽວໄປເບິ່ງນຳກັນເນາະພີ່ນ້ອງ ກໍຄືວ່າເປັນແນວໃດເນາະພີ່ນ້ອງ. ໂອເຄເນາະພີ່ນ້ອງ ເຮົາກໍມາເບິ່ງຂໍ້ຄວາມກັນເລີຍ ກ່ອນໄທເຂົາຊິຖອນໂຕ ຍົກເລີກພາລະກິດ ກໍແມ່ນຍ້ອນວ່າໄປທ້າຕີນຳກູ້ໄພໄທ ໄປເວົ້າບໍ່ເຂົ້າຫູເຂົາ ຖືກເຂົາລັອກຄໍຢູ່ປາກຖ້ຳ ແລ້ວໄປແຈ້ງຕຳຫຼວດມາຈັບເຂົາ ກ່ອນຊິຍອມຖອນໂຕກັບໝົດ ປະມານນີ້ນະພີ່ນ້ອງ ກໍຄືໄປພູດໄມ່ເຂົ້າຫູກູ້ໄພທາງຝັ່ງໄທ ກູ້ໄພທາງຝັ່ງໄທກໍລັອກຄໍ ແລ້ວກໍກູ້ໄພທາງຝັ່ງລາວໄປແຈ້ງຄວາມຈັບເນາະພີ່ນ້ອງ ປະມານນີ້ເນາະພີ່ນ້ອງເນາະ ນີ້ເນາະ ຕາມທີ່ຂ້ອຍແປອອກຈາກຕົວໜັງສືລາວນີ້ເນາະພີ່ນ້ອງ ນີ້ກໍຄືກ່ອນເຂົາຈະຖອນຕົວອອກໄປໝົດ ກໍເພາະໄປແຈ້ງຄວາມຈັບເຂົານີ້ເນາະ ກໍຄືມີພາບຫຼຸດອອກມາເນາະພີ່ນ້ອງເນາະ ປະມານນີ້ນະພີ່ນ້ອງ. ໂອ້ໂຫເນາະພີ່ນ້ອງ ກໍຄືກູ້ໄພຝັ່ງລາວນີ້ ບາງຄົນເນາະ ສະເພາະຄົນນີ້ເນາະພີ່ນ້ອງ ຜູ້ໃດທີ່ຢາກຮູ້ກໍໄປເບິ່ງໃນເພຈຂ່າວຂອງລາວເນາະພີ່ນ້ອງເນາະ. ໂອ້ໂຫ ພູດຕົງໆ ແບບໄມ່ຕ້ອງແປ ຄືບັກນ້ອຍໆຕົວໜຶ່ງກັກຄັບ ແອບອ້າງວ່າທີມໄທກັກ ເຊິ່ງເລື່ອງນີ້ໄມ່ກ່ຽວກັບທາງລັດ ລັດດູແລເຮົາດີຈິງ ແຕ່ມີຄົນທຳຕົວ ເປັນເລື່ອງອຳນາດ ຖາມທຸກໜ່ວຍງານໄດ້ເບຍ. ໃຄໂດນໄລ່ ໃຄໂດນຂູ່ແຈ້ງຈັບ ອາຈານຕິງລີຍັງໂດນແຈ້ງຈັບເລີຍທຸກຄົນ. ນີ້ກໍຄືກູ້ໄພທາງຝັ່ງໄທ ໜຶ່ງໃນກູ້ໄພທາງຝັ່ງໄທທີ່ໄດ້ໄປຊ່ວຍຄົນລາວຕິດຖ້ຳ ແລະ ກໍໄດ້ມາໂພສເລື່ອງລາວເນາະພີ່ນ້ອງເນາະ ກໍຄືມີຫຼາຍຢ່າງເນາະພີ່ນ້ອງ ແລະ ຜູ້ໃດທີ່ຢາກຮູ້ກໍເຂົ້າໄປເບິ່ງເນາະ ເຂົ້າໄປເບິ່ງ ລາວກໍແຊໂພສໝູ່ຂອງລາວອີກເນາະພີ່ນ້ອງເນາະ ຫຼືວ່າທີມກູ້ໄພຂອງອັນນັ້ນ ເຂົາເລີ່ມທະຍອຍແຊລົງເລື້ອຍໆເນາະພີ່ນ້ອງ. ຕອນນີ້ກໍຄືລໍຕິດຕາມຂ່າວວ່າຊິເປັນຈັ່ງໃດຕໍ່ເນາະພີ່ນ້ອງ ກ່ຽວກັບບັກນ້ອຍໆຕົວໜຶ່ງເນາະພີ່ນ້ອງ. ແລ້ວກໍມາເບິ່ງໂພສນີ້ອີກເນາະພີ່ນ້ອງ ການເຄມຜົນງານແປະເລກບັນຊີຂອງໜ່ວຍທີ່ນີ້ເປັນເລື່ອງປົກກະຕິຈິງເຫລອ? ຄົນທຳງານກັບຄົນແອບອ້າງມັນທຸເລດມາກນະ. ໄວ້ເລົ່າໃຫ້ຟັງທຸກຄົນ. ນີ້ກໍຄື ເຫັນບໍ່ ເຂົາເຈົ້າໂພສລົງໄປເລື້ອຍໆ ເລື້ອຍໆນະພີ່ນ້ອງ ກໍຄືແບບວ່າ ຕອນນັ້ນຂ້ອຍກໍສົງໄສຢູ່ວ່າ ເອ ມັນຕ້ອງມີຫຍັງສັກຢ່າງແນ່ໆ ໂດຍສະເພາະຂ້ອຍ ຄົນທີ່ແບບເຮັດຈິດອາສາຂອງຄົນລາວນີ້ນະ ແບບວ່າ ໂອ້ ຕ້ອງມີຜົນປະໂຫຍດເນາະ ກໍຄືຄົນລາວຈະບໍ່ຊ່ວຍຄົນລາວແບບຟຣີໆ ມີໜ້ອຍທີ່ຊ່ວຍຟຣີຈິງໆເນາະພີ່ນ້ອງ. ສ່ວນຫຼາຍແລ້ວເບື້ອງໜ້ານີ້ອາດຈະຊ່ວຍ ແຕ່ເບື້ອງຫຼັງອາດຈະຢາກໄດ້ເງິນເນາະພີ່ນ້ອງເນາະ. ອັນນີ້ກໍຄືເວົ້າເຖິງກູ້ໄພລາວບາງຄົນເນາະພີ່ນ້ອງເນາະ ອັນນີ້ເວົ້າເຖິງບາງຄົນເນາະພີ່ນ້ອງ ຄົນດີກໍມີເນາະພີ່ນ້ອງ ແຕ່ບາງຄົນກໍເຄີຍເຈີຫັ້ນນະ ປະມານນີ້ເນາະພີ່ນ້ອງເນາະ. ໂອເຄເນາະ ປະມານນີ້. ລັດຖະມົນຕີ ສປປ ລາວ ສົ່ງສານຂອບຄຸນຢ່າງເປັນທາງການເຖິງນາຍົກອະນຸທິນ ຊານວິລະກູນ ນາຍົກລັດຖະມົນຕີຂອງໄທ ເພື່ອສະແດງຄວາມຮູ້ສຶກຊາບຊຶ້ງຈາກໃຈຕໍ່ທີມກູ້ໄພໄທທີ່ຍອມຂ້າມແດນໄປຮ່ວມພາລະກິດສຸດໂຫດຊ່ວຍຊີວິດເຈັດຄົນທີ່ຕິດຢູ່ພາຍໃນຖ້ຳຈົນສຳເລັດ. ຈົດໝາຍສະບັບນີ້ໃນລະດັບຜູ້ນຳປະເທດ ຖືເປັນການໃຫ້ກຽດ ແລະ ຍົກຍ້ອງເຫຼົ່າພີ່ໆກູ້ໄພໄທ ຫົວໃຈເທວະດາທີ່ອາສາເຂົ້າໄປຊ່ວຍໃຈລ້ວນໆ ໂດຍສະເພາະອາຈານຕິງລີ ຮີໂຣຂອງງານນີ້ ເມື່ອເດີນທາງເຖິງນະຄອນຫຼວງວຽງຈັນ ກໍໄດ້ຮັບການຕ້ອນຮັບຢ່າງຍິ່ງໃຫຍ່ ແລະ ອົບອຸ່ນຈາກພີ່ນ້ອງຊາວລາວ ທັງຮອຍຍິ້ມ, ນ້ຳຕາແຫ່ງຄວາມຊາບຊຶ້ງ ແລະ ສຽງຕົບມືດັງກ້ອງ ເພື່ອຂອບຄຸນໃນຄວາມກ້າຫານທີ່ຍອມສ່ຽງຊີວິດ ເຂົ້າໄປນຳຕົວຜູ້ປະສົບໄພອອກຢ່າງປອດໄພ. ນ້ຳໃຈອາຈານຕິງລີ ແລະ ທີມກູ້ໄພໄທຄັ້ງນີ້ຈະຖືກຈາລຶກຢູ່ໃນໃຈຊາວລາວ ແລະ ຄົນໄທໄປອີກນານແສນນານ. ກາບຫົວໃຈພີ່ໆທຸກຄົນຈິງໆ ຄ່ະ. ປະມານນີ້ເນາະພີ່ນ້ອງເນາະ. ໂອ້ໂຫ.